ສ່ວນຕົວເດ້ທຸກຄົນ ຄົນຝັ່ງນະ ເຫັນບໍ່ ເຂົາເຮັດໄຮ່ເຮັດສວນຢູ່ຝັ່ງນະ. ໂອ້ ໃນກ້ອງໜ້າຈະບໍ່ເຫັນເນາະ. ໂອ້ຍ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຈັນສີ ທັງຜູ້ຊົມເກົ່າ ແລ້ວກໍຜູ້ຊົມໃໝ່ເນາະ. ມື້ນີ້ ຕອນນີ້ເຮົາຢູ່ທີ່ເກາະເກາະໜຶ່ງຂອງປະເທດລາວເນາະ ຢູ່ແຂວງຈຳປາສັກ ຢູ່ເມືອງປະທຸມພອນທຸກຄົນ. ເຮົາເດີນທາງມາ ມື້ນີ້ເຮົາກໍຂ້າມມາສູ່ເກາະແລ້ວເນາະ ຝັ່ງນັ້ນກໍຈະເປັນຈຳປາສັກທຸກຄົນ. ນີ້ ທາງຂຶ້ນມາເກາະເນາະ ຄັນລາວເຮົາເອີ້ນກະດອນເນາະ. ນີ້ກໍຄືທ່າບັກທີ່ເຮົາຂ້າມເນາະທຸກຄົນເນາະ. ຕອນນີ້ເຮົາກໍເດີນທາງມາສູ່ເກາະແລ້ວເນາະ. ດຽວມື້ນີ້ຊິພາທຸກຄົນມາເບິ່ງພາບບັນຍາກາດເນາະ ຕາມເກາະຕາມໝູ່ບ້ານ. ໃນເກາະນີ້ກໍມີຢູ່ແປດໝູ່ບ້ານເນາະ ວ່າເຂົາເຮັດຫຍັງແດ່. ເຮົາເດີນທາງມາຮອດກໍພໍດີບ່າຍ 3 ທຸກຄົນ ພໍດີແດດຮ້ອນໆເລີຍນີ້. ຕອນນີ້ກໍແດດແຮງຫຼາຍເນາະ ກໍພໍດີລະ ຖ້າມາຄ່ຳຫຼາຍເຮົາກໍຊິເດີນທາງ ຢ້ານມັນມືດກ່ອນເນາະ ເພາະວ່າເຮົາຊິມຸ່ງໜ້າໄປສູ່ຫາງດອນ. ເກາະນີ້ກໍ ໂອ້ ຖືວ່າໃຫຍ່ເຕີບເນາະ ກໍມີເກາະດຽວນີ້ແຫຼະ ຢູ່ເມືອງປະທຸມພອນເນາະ. ເກາະຫຼາຍກວ່າໝູ່ອັນດັບໜຶ່ງຢູ່ລາວເຮົາກໍແມ່ນຢູ່ເມືອງໂຂງເນາະ ໃຫຍ່ກວ່າໝູ່ກໍແມ່ນເກາະຫົວໂຂງ 20 ກວ່າກິໂລບໍ ປະມານນັ້ນແຫຼະ. ນີ້ 8 ກິໂລປາຍເນາະ ຕັ້ງແຕ່ສຸດນັ້ນຈົນສຸດນີ້ ທັງກວ້າງນີ້ 4 ກິໂລທຸກຄົນ. ມີແປດໝູ່ບ້ານ ແປດໝູ່ບ້ານກະພົນລະເມືອງກະ ໂອ້ ປະມານຈັກຮ້ອຍນະ ກວ່າແລ້ວຮ້ອຍ. ສ່ວນຫຼາຍກໍມີແຕ່ຜູ້ເຖົ້າກັບເດັກນ້ອຍເນາະ ໄວລຸ້ນແມ່ໃຫຍ່ເຂົາກໍກ້າວເຂົ້າສູ່ເມືອງໃຫຍ່ໄປເບິດ. ແລ້ວເຮົາຊິມາເບິ່ງວິຖີຊີວິດວ່າລະດູນີ້ ຍາມນີ້ເຂົາເຮັດຫຍັງກິນເນາະ ເຂົາເຮັດຫຍັງແດ່. ບໍ່ແມ່ນວ່າເຂົາເຮັດຫຍັງກິນ ຫຼັກໆກໍແມ່ນຫາປູຫາປາເນາະ ອາຊີບຫຼັກກໍແມ່ນນາ ເຮັດນາ ເຮັດໄຮ່ເຮັດນາ. ເສີມກໍຊິແມ່ນເຮັດຮົ້ວເຮັດຜັກ ນີ້ກໍຄືສວນຜັກຂອງຊາວບ້ານເຂົາ ສວນເຂົ້າໂພດທຸກຄົນ. ເພາະວ່າຂ້າມໄປພຸ້ນກໍເປັນຕະຫຼາດເນາະ ກໍຊິວ່າແຖບນີ້ເຂົາປູກຜັກຫຼາຍ ປູກໝາກຖົ່ວ ໝາກງອກ ໝາກໂມ. ລະດູນີ້ກໍແມ່ນລະດູໝາກໂມທຸກຄົນ ຄວາມຮ້ອນໆເນາະ. ໄປທຸກຄົນ ດຽວພາຂີ່ລົດຊົມ ພາຊົມ. ເສັ້ນທາງທີ່ເຮົາມານີ້ ຢ້ຳວ່າເປັນທ່າບັກເນາະ ເສັ້ນທາງຫຼັກກໍຢູ່ຝັ່ງນັ້ນພຸ້ນລະ. ນີ້ເປັນທ່າບັກລົດຈັກຊື່ໆ. ໂອ້ ຮ້ອນຫຼາຍທຸກຄົນເອີຍ. ຄຳວ່າດອນແດງ ເປັນເກາະທີ່ຢູ່ກາງນ້ຳ ເຊິ່ງເດີນທາງດ້ວຍເຮືອ ຫຼື ບັກ ຈຶ່ງຈະສາມາດຂ້າມສູ່ດອນໄດ້. ເຊິ່ງໃນມື້ນີ້ເຮົາໄດ້ມີໂອກາດເດີນທາງເຂົ້າສູ່ດອນທຸກຄົນ ແລະ ໄດ້ສຳຜັດກິ່ນອາຍຂອງຄວາມສະຫງົບນັ້ນເອງ ແລ້ວກໍຄວາມສຸກ ແລະ ຮອຍຍິ້ມໂດຍທີ່ບໍ່ຕ້ອງແຂ່ງກັບໃຜ. ນັ້ນຈຶ່ງເໝາະແກ່ການມາພັກຜ່ອນຂອງນັກທ່ອງທ່ຽວຫຼາຍໆຄົນທີ່ຢາກມາພັກຜ່ອນໃນດອນນີ້. ເຊິ່ງມື້ນີ້ເຮົາກໍໄດ້ມີໂອກາດມາສຳຜັດກິ່ນອາຍຂອງຄວາມສວຍງາມໃນດອນແຫ່ງນີ້ທີ່ມີເອກະລັກສະເພາະໂຕ ແລະ ເປັນປະສົບການທີ່ເພິ່ງພໍໃຈທີ່ສຸດຂອງຂ້າພະເຈົ້າເອງ. ນັ້ນຈຶ່ງເກັບພາບບັນຍາກາດໃຫ້ທຸກຄົນໄດ້ຮັບຊົມຮັບຟັງນຳກັນໃນມື້ນີ້ ແລະ ວິຖີຊີວິດຂອງຊາວບ້ານກໍອອກຈະລຽບງ່າຍເນາະ. ນັ້ນກໍຄືການປູກຝັງລ້ຽງສັດ ເຮັດອາຊີບຕາມລະດູການນັ້ນເອງ. ຕອນນີ້ເຮົາເດີນທາງມາກໍໃກ້ຊິສຸດໝູ່ບ້ານແລ້ວທຸກຄົນ ໜ້າຈະເປັນໝູ່ບ້ານສຸດທ້າຍແລ້ວນີ້. ໝູ່ບ້ານນີ້ມີເກາະສ່ວນຕົວເດ້ທຸກຄົນ ຄົນຝັ່ງນະ ເຫັນບໍ່ ເຂົາເຮັດໄຮ່ເຮັດສວນຢູ່ຝັ່ງນະ. ໂອ້ ໃນກ້ອງໜ້າຈະບໍ່ເຫັນເນາະ. ໂອ້ຍ. ເຊິ່ງເຫດການທີ່ບໍ່ຄາດຄິດກໍເກີດຂຶ້ນຈົນໄດ້ ນັ້ນກໍຄືເຮັດລົດມໍເຕີໄຊລົ້ມ ແຕ່ໂຊກດີທີ່ບໍ່ເປັນຫຍັງຫຼາຍ. ແລະ ນີ້ກໍຄືເຕົາຖ່ານຂອງຊາວບ້ານທີ່ປະດິດຂຶ້ນມາເອງ ເພື່ອໃຊ້ສອຍໃນຄອບຄົວໃນຍາມຈຳເປັນ ຫຼື ຍາມຝົນ. ເພາະການເຜົາຖ່ານຈະສະດວກສະບາຍກວ່າການໃຊ້ຟືນນັ້ນເອງ. ມື້ນີ້ຈຶ່ງມາເຫັນກັບຕາ ແລະ ວິທີການຂອງເຂົາເຈົ້າວ່າເຂົາເຈົ້າເຮັດວິທີແບບໃດ. ສ່ວນບ້ານເຮົາກໍຈະໃຊ້ແຕ່ໄມ້ຟືນ. ບໍ່ແປກເລີຍທີ່ເຮົາຈະຕື່ນເຕັ້ນທີ່ໄດ້ເຫັນແຕກຕ່າງຈາກບ້ານເຮົາ. ດອນແດງເຊິ່ງເປັນດອນທີ່ມີຄວາມຍາວກວມເອົາແປດໝູ່ບ້ານ ນັ້ນຈຶ່ງເປັນໄປບໍ່ໄດ້ເລີຍທີ່ເຮົາຊິໄປຖ່າຍເອົາທັງແປດໝູ່ບ້ານ. ໝູ່ບ້ານທີ່ເຮົາໄດ້ໄປຖ່າຍນັ້ນກໍຄື ບ້ານຫາງດອນ, ບ້ານບຸງ ແລະ ບ້ານສີມຸງຄຸນ. ເຊິ່ງເຮົາກໍບໍ່ຮູ້ດອກວ່າບ້ານໃດເປັນບ້ານໃດ, ຈຶ່ງໄດ້ຖາມຄົນພື້ນທີ່ ເຂົາເຈົ້າບອກຈຶ່ງໄດ້ຮູ້. ເຕີມພະລັງກ່ອນທຸກຄົນ. ຮະ? ເອົາເມືອເລີຍບໍ່? ໄປທຸກຄົນ ນີ້ເຮົາມາກໍໜ້າຈະສຸດທາງແລ້ວເດ້ນີ້ຊະ. ແຕ່ວ່າຄັ້ງແລກເນາະທີ່ໄດ້ມາ ຂີ່ມາເບິ່ງວ່າສຸດຫາງດອນມັນຊິສອດໃສ່ກັນແທ້. ມັນມີແຕ່ຮອຍງົວເດ້ນີ້ທຸກຄົນເອີຍ. ອີ່ຫຼີສຸດບ້ານຄົນເລີຍເນາະ. ໂອ້ ງົວຄວາຍນີ້ເປັນຊັບສິນທີ່ມີຄ່າອີ່ຫຼີທຸກຄົນ. ຕາມທີ່ເຮົາຂີ່ລົດມານີ້ ຂີ່ຜ່ານມານີ້ ກໍຢາກວ່າມີທຸກຫຼັງເຮືອນເລີຍງົວຄວາຍ. ແຕ່ລະຄົນເຂົາຕ້ອງລ້ຽງໄວ້ເນາະ ເພາະວ່າລ້ຽງງົວລ້ຽງຄວາຍກໍຈະເປັນຊັບສິນອີກຢ່າງໜຶ່ງເນາະ. ອີກ 4-5 ປີ ຫຼື 30 ປີກໍໄດ້ຂາຍໄປ. ຕອນນີ້ເຮົາຂີ່ລົດກັບຄືນແລ້ວທຸກຄົນເອີຍ ຖືວ່າໄກເຕີບເນາະ ເມຍລະສອງສາມຫຼັກ. ຫົນທາງກໍບໍ່ແມ່ນຊິສະດວກຊ້ຳ. ອໍ ຫຼັງຈາກທີ່ເຮົາຂີ່ລົດເລາະໄປສັກພັກໜຶ່ງແລ້ວທຸກຄົນ ຕອນນີ້ກໍຊິມາເຮັດແນວກິນສູ່ທຸກຄົນເບິ່ງ ສູ່ທຸກຄົນກິນເນາະ. ເຮົາຊື້ປາເພຍມາໄວ້ຢູ່ 3 ໂລທຸກຄົນ ນີ້ ຊື້ໄວ້ແຕ່ມື້ນັ້ນພຸ້ນລະ ແຊ່ໄວ້. ດຽວຊິມາເຮັດຝັກໝົກເອົາເນາະ ນີ້ມັນຍັງແຂງຢູ່. ທັງໝົດນັ້ນກໍຄືບັນຍາກາດຄ່າວໆເນາະທຸກຄົນເນາະ ຢູ່ທີ່ ສຳລັບທ່ານໃດຊິມາທ່ຽວກໍ ຊ່ວງນີ້ກໍພໍດີເໝາະເຈາະເລີຍເນາະ ຫາຊ່ວງສົງການ ເປັນເດືອນທີ່ວ່ານ້ຳໃສໄຫຼເຢັນເລີຍທຸກຄົນ ພວມຮ້ອນໆ ພວມຫຼິ້ນນ້ຳສະບາຍ. ກໍຈະມີຢູ່ບ້ານພັກຂອງອັນໜຶ່ງເນາະ ຢູ່ພຸ້ນ ຢູ່ທາງຫົວດອນ ແຕ່ກໍບໍ່ຮູ້ວ່າເທົ່າໃດ ເຮົາກໍບໍ່ເຄີຍຄືກັນເນາະ. ຖ້າວ່າມາກໍ ແຕ່ວ່າຂີ່ລົດໃຫຍ່ມາເອງນະ ຈັ່ງສະບາຍ ມີເຕັນມີຫຍັງກາງນອນຢູ່ຊາຍຫາດເລີຍ ນັ່ງຈິບເບົາສະບາຍໆເລີຍ ຊື້ປາກິນເອົາ. ຄັນວ່າບໍ່ຢາກເສຍເງິນ ຫຼືວ່າຢາກໄດ້ບັນຍາກາດແບບສ່ວນຕົວໃດ. ສ່ວນວິຖີຊີວິດຂອງເຂົາກະ ເຂົາໃຊ້ຊີວິດແບບເປັນຊຸມຊົນ ແບບເອື້ອຍແບບນ້ອງ ຮັກແພງກັນເນາະ. ແຕ່ລະເຮືອນແຕ່ລະຫຼັງນີ້ຮູ້ຈັກກັນເບິດ ມີແຕ່ພີ່ແຕ່ນ້ອງ ມີຫຍັງກະແບ່ງກັນກິນ. ບໍ່ວ່າຈະເປັນປູເປັນປາ ເປັນຫຼາຍຢ່າງ ຜັກໝີ່ສີຊອມກະແບ່ງກັນກິນເບິດ. ບ້ານນອກກະດີຈັ່ງໜຶ່ງທຸກຄົນ ດີຢູ່ບ່ອນທີ່ວ່າ ມື້ນີ້ເຮົາບໍ່ໄດ້ເຮັດວຽກ ຄ່າໃຊ້ຈ່າຍກໍບໍ່ໄດ້ອອກເນາະ. ຄ່າໃຊ້ຈ່າຍຫຼັກໆກໍແມ່ນ ອ້າວ ສະກົວໄວ້ຊື້ເຄື່ອງເກືອແປ້ງນົວ ສະກົວໄວ້ຍາມເຈັບປ່ວຍ ເຂົ້ານ້ຳເຮົາມີກິນເອງ ເພາະວ່າເຮົາເຮັດນາເດ້. ໂຕນັ້ນແຫຼະມັນສະບາຍທຸກຄົນ ທີ່ວ່າຂອງກິນຂອງຢາກເຮົາຫາຕາມຫ້ວຍຕາມຮ່ອງກໍໄດ້ ຫຼືວ່າຕາມສວນຕາມຫຍັງ ທີ່ວ່າມີຫຍັງກໍກິນໄປຫັ້ນນະ ຕ່າງຈາກໃນເມືອງ. ແລ້ວກໍອີກຢ່າງໜຶ່ງເນາະທຸກຄົນ ໃນດອນນີ້ມີຄົບເດີທຸກຄົນເດີ ມີໂຮງຮຽນຕັ້ງແຕ່ ມ.ຕົ້ນ ຈົນຮອດ ມ.ປາຍ ມີສຸກສາລາ ແລ້ວກໍມີຮ້ານຄ້າໃຫຍ່ໆແດ່ ທີ່ວ່າສະດວກສະບາຍເນາະ. ບໍ່ມີຢ່າງດຽວຄືປ້ຳເນາະ ປ້ຳນ້ຳມັນ. ຖ້າມີປ້ຳອີກກໍຄືຊິຄົບຊຸດທຸກຄົນເອີຍ. ເພາະວ່າການຊື້ນ້ຳມັນຕາມຮ້ານຄ້າເລັກໆນ້ອຍໆນີ້ ມັນໜ້ອຍດຽວນະ ມັນບໍ່ຫຼາຍ ມັນບໍ່ຄືຕາມເຮົາຊື້ແຖວເຂດຕົວເມືອງ. ນັ້ນແຫຼະບັນຫາມັນທຸກຄົນ. ໄປທຸກຄົນ ປາເຮົາກໍໄດ້ທີ່ແລ້ວ ເຮົາຊິມາເລີ່ມເຮັດຂອງກິນເລີຍທຸກຄົນ. ດຽວຊິມາເຮັດໜຶ້ງປາກິນນຳກັນເນາະ. ປາເພຍນີ້ເປັນປາຊະນິດໜຶ່ງເນາະ ທີ່ນຳມາປະກອບອາຫານເຮັດກ້ອຍນີ້ແຊບ. ປາເພຍເນື້ອມັນໄດ້ ເນື້ອມັນມັນ. ເຮົາຈະເຮັດສອງໂຕເນາະມື້ນີ້. ຖ້າໃໝ່ໆນີ້ເຮັດກ້ອຍແຊບທຸກຄົນ. ນີ້ມັນດົນແລ້ວ ເຮົາຈະມາເຮັດໝົກເອົາ ໜຶ້ງເອົາ. ຢູ່ບ່ອນ ຢູ່ເກາະນີ້ວ່າປາຫຼາຍແລ້ວ ກໍຍັງບໍ່ສູ້ເມືອງໂຂງເດີທຸກຄົນ. ເມືອງໂຂງນີ້ປາຫຼາຍອັນດັບໜຶ່ງເລີຍ ເພາະວ່າມັນເປັນແກ້ງ ເປັນອັນນັ້ນ ຢູ່ນີ້ມັນບໍ່ມີແກ້ງ. ເສັດຮຽບຮ້ອຍທຸກຄົນ ມາໃສ່ເຄື່ອງຫອມ. ເຮົາຈະເຮັດໜຶ້ງເນາະ ໃສ່ໃບຕອງ. ເສັດ ພິກເບິດແລ້ວ. ດຽວເຮົາໄປຕັດໃບຕອງທຸກຄົນ. ສ່ຳນີ້ ດຽວເຮົາຄະລົນໃຫ້ເຂົ້າກັນ ແລ້ວກະໝົກມັນໄວ້ ເອືອບມັນໄວ້ຈັກໜ້ອຍໜຶ່ງ. ໂອ້ ໃບຕອງຢາກໜ້ອຍ. ນີ້ໃສ່ໃບຕອງມັນຈະມີຄວາມຫອມ. ໂອ້ຍ ກົ້ນໝໍ້. ໂອເຄ ເສັດເປັນທີ່ຮຽບຮ້ອຍທຸກຄົນ ມີແຕ່ຖ້າເບິ່ງຕອນສຸກ. ນີ້. ມາ ໜ້າຈະສຸກແລ້ວທຸກຄົນ ປະມານຊົ່ວໂມງໜຶ່ງ ຫຼື 40 ນາທີນີ້. ອຸ້ຍ ຮ້ອນ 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 ວ້າວ ອຸ້ຍ. ໂອ້ ເອົາ ມືຊ້າຍ ວ້າວ ນີ້ຈະມາຄາຍເບິ່ງເດີທຸກຄົນນະ. ສຸກບໍ່? ໜ້າຈະສຸກຢູ່ດອກ. ສຸກ ເນື້ອອ່ອນຈັ່ງຊີ້ 100% ຫອມອີ່ຫຼີ. ລອງຊີມກັນເດີທຸກຄົນເດີ ນົວຢູ່ບໍ່? ອັນນີ້ຄືປາເພຍເນາະ. ພໍດີທຸກຄົນ. ຄລິບນີ້ກໍຊິໄດ້ຈົບພຽງເທົ່ານີ້ເນາະທຸກຄົນເນາະ. ມາ ມາ ກິນເຂົ້າເດີ ກິນເຂົ້າ ກິນເຂົ້າໜຽວ. ກ່ອນອື່ນກໍຢ່າລືມກົດຕິດຕາມ ກົດຄອມເມັນໃຫ້ກັນເດີ. ບາຍບາຍທຸກຄົນ ຈົບຄລິບພຽງເທົ່ານີ້ລະ.